ສະບາຍດີທຸກທ່ານ. ເວລາມີຄົນເຈັບມາກວດພະຍາດ ມາຫາທ່ານໝໍເນາະ, ຍ່າງມາກໍ ໂອ້ຍ ຈັ່ງຊີ້ເນາະ, ເປັນຫຍັງນໍ ບໍ່ສະບາຍ ຊີ້ນີ້, ບໍ່ສະບາຍແລ້ວທ່ານໝໍກໍບອກວ່າ ອ້າວ ຂຶ້ນຕຽງກວດເດີ ດຽວຊິເຊັກອາການໃຫ້ເນາະ. ແຕ່ວ່າຕຽງກວດນີ້ມັນສູງຢູ່ເນາະ, ຊິຂຶ້ນຈັ່ງໃດ ທັງບໍ່ສະບາຍຢູ່, ຍ່າງມາກໍຄ່ອຍຍ່າງແບບນີ້ມາຢູ່ເນາະ. ຍ້ອນຈັ່ງຊັ້ນ ສິ່ງທີ່ຈຳເປັນເລີຍທີ່ຈະຕ້ອງຊ່ວຍຜູ້ປ່ວຍ ຊ່ວຍຄົນເຈັບທີ່ມາກວດພະຍາດ ຫຼືວ່າຂຶ້ນຕຽງຂຶ້ນຫຍັງຫັ້ນ ເປັນຖ່ານແບບນີ້ເນາະ, ແຕ່ວ່າຕ້ອງເປັນສະແຕນເລດເດີ, ສະແຕນເລດຈອດມາດຕະຖານເດີ, ຢ່າເອົາອັນນັ້ນ ໂຕທຳມະດາມາໂງງມາເງງບໍ່ໄດ້ເດີ, ເພາະອັນນີ້ມັນຄືການຮັບປະກັນເນາະ ຄວາມປອດໄພເວລາການຂຶ້ນຕຽງຂຶ້ນຫຍັງກວດພະຍາດນະ. ມັນຈະເປັນຂັ້ນໄດຖ່ານ ເປັນຕັ້ງຂັ້ນໄດຖ່ານແບບນີ້ ສະແຕນເລດ ເພື່ອວ່າຂຶ້ນຕຽງກວດພະຍາດ. ອັນນີ້ມັນມາພ້ອມເປັນເຊັດຂຶ້ນຕຽງກວດພະຍາດເລີຍ, ໃຫ້ສັງເກດເຫັນເນາະ, ອັນນີ້ຈະເປັນສະແຕນເລດເບິດເດີ, ສະແຕນເລດເບິດ ຈອດມາເດ້ ເປັນຖ່ານແບບນີ້ເນາະ. ເຮົາເບິ່ງທາງດ້ານໃນກໍໄດ້ເດ້. ມີຄານແໜ້ນໜາ, ທາງດ້ານໃນຈະມີຄານເນາະ, ຄານສະແຕນເລດປູຈັ່ງຊີ້, ມີຄານສະແຕນເລດປູ. ແລ້ວບາດນີ້ແຜ່ນຢຽບ, ແຜ່ນຢຽບນີ້ກໍຈະເປັນລາຍເພື່ອບໍ່ໃຫ້ມື່ນເນາະ, ແຜ່ນຢຽບນີ້ຈະເປັນລາຍບໍ່ໃຫ້ມື່ນ. ນີ້ ແລ້ວສະແຕນເລດຈອດເບິດ. ໃນດ້ານພື້ນ, ພື້ນກໍມີຢາງແບບນີ້, ຢາງນີ້ຢາງຊຸບຕີນ. ຢາງຊຸບຕີນເພື່ອຫຍັງ? ເພື່ອວ່າບໍ່ໃຫ້ຂູດກະໂຫຼເນາະ, ເພື່ອວ່າຮັກສາພື້ນກະໂຫຼບໍ່ໃຫ້ຂູດກະໂຫຼ, ຈະມີຢາງຊຸບຕີນທາງດ້ານສີ່ຕີນແບບນີ້. ເວລາໃຊ້ຕົວຈິງ ເຮົາກໍເອົາມາຕັ້ງຢູ່ຂ້າງຕຽງກວດພະຍາດແບບນີ້ ໃຫ້ຜູ້ປ່ວຍເພິ່ນມາເນາະ. ຜູ້ປ່ວຍເພິ່ນມາມັນກໍຄືວ່າແຫຼະເນາະ, ຄັນສະບາຍດີກໍຄືຊິບໍ່ມາໂຮງໝໍເນາະ, ກໍຍ້ອນບໍ່ສະບາຍເພິ່ນມາກໍເລີຍຂຶ້ນຍາກ. ບາງຄົນກໍຍ່າງມາເຈັບເດ້ເນາະ, ຊິຂຶ້ນຕຽງແລ້ວໄດ້ຫາມກັນຂຶ້ນ, ມັນກໍຕ້ອງມີຂັ້ນໄດຂຶ້ນແບບນີ້, ນີ້ ຂຶ້ນແບບນີ້ເນາະ. ຂຶ້ນຂັ້ນໄດແລ້ວກໍມາ ຂຶ້ນມານີ້ ນັ່ງເປັນຕຽງກວດພະຍາດແບບນີ້. ອັນນີ້ຖືວ່າເປັນສິ່ງທີ່ຈຳເປັນໜຶ່ງ ອຳນວຍຄວາມສະດວກ ສຳລັບຄລີນິກໂຮງໝໍຈະຕ້ອງມີເນາະ. ຖ້າມີຕຽງກວດພະຍາດແລ້ວກໍຕ້ອງມີຖ່ານຍ່າງຂຶ້ນຕຽງແບບນີ້ ເປັນຕັ້ງ ລົງມາ ເບົາເນາະ ພົກພາງ່າຍ ຍ້າຍໄປມາສະດວກ, ເອົາປະໄວ້ແຈຫ້ອງແຈຝານີ້ກໍໄດ້ ຖ້າເວລາເຮົາບໍ່ໄດ້ໃຊ້ ແບບນີ້ ຫຼືວ່າເອົາໄວ້ໃນກ່ອງຕຽງແບບນີ້ກໍໄດ້. ນີ້ ພໍດີເລີຍເນາະ ເປັນຂະໜາດກະທັດຮັດ ເຮັດໃນກ່ອງຕຽງເນາະ, ຕຽງກວດພະຍາດ.